ະບາຍດີທຸກຄົນ, ສຳລັບຄລິບນີ້ເນາະ ແມ່ຕູ້ຕື່ນແຕ່ເຊົ້າ ເພິ່ນປວດມາເກັບຜັກບົ້ງ ເພາະວ່າບອກເພິ່ນວ່າມີຄົນຢາກຊື້ຜັກບົ້ງໄດ໋ຢູ່ຫ້ອງການ. ເພິ່ນວ່າ ມື້ອື່ນຊິຕື່ນແຕ່ເຊົ້າ ຊິລຸກໄປເກັບໃຫ້ ເພິ່ນວ່າ. ງາມໆເນາະທຸກຄົນ, ມັນຈະເປັນແບບອ່ອນໆຫັ້ນນະ ແຕ່ວ່າມັນກໍບໍ່ຫຼາຍຫັ້ນນະ. ອັນນີ້ມັນເປັນໜາມຜັກກັນຈອງທີ່ເຮົາໂລະອອກຫັ້ນແຫຼະ ແລ້ວມັນກໍມີບໍລິເວນນັ້ນ ແຕ່ວ່າເວລາແມ່ຕູ້ມາຢູ່ແລ້ວ ລາວຊິເສຍຫຍ້າອີ່ຫຍັງອອກໃຫ້ນະ ມັນກໍເລີຍປົ່ງ. ເກັບເອງ ລຸກແຕ່ເຊົ້າເລີຍ ຕື່ນແຕ່ເຊົ້າເລີຍ. ລຸກມາ ຄິດວ່າເພິ່ນໄປໃສຊັ້ນດອກ. ລຸກຂຶ້ນມາກຳລັງຊິມາໜຶ້ງເຂົ້າ ເກັບຜັກບົ້ງຢູ່ລະ. ຕື່ນຕັ້ງແຕ່ພຸ້ນນະ 5 ໂມງເຄິ່ງພຸ້ນນະ. ເພາະວ່າຊ່ວງນີ້ 5 ໂມງເຄິ່ງ ມັນກໍແບບວ່າ ແບບຢາກສະຫວ່າງແດ່ແລ້ວນະທຸກຄົນ. ອາກາດດີເນາະຕອນເຊົ້າ ທັງຕອນເຊົ້າຕອນແລງເລີຍ ອາກາດແບບອາກາດເຢັນສະບາຍນະ. ມື້ນີ້ກໍຊິມີໝາກເຂືອໜ້ອຍໜຶ່ງເນາະ ໝາກເຂືອໜ້ອຍໜຶ່ງ ແລ້ວກະຜັກປັງໜ້າຈະຍັງບໍ່ທັນເກັບ ບໍ່ທັນໄດ້ຫັ້ນນະ. ໝາກເຂືອເຮົາບໍ່ໄດ້ປູກເພີ່ມນະທຸກຄົນ ແລະ ໂຕທີ່ວ່າເຮົາປູກຊຸດກ່ອນໆນັ້ນລະ ລະມັນເປັນ ລະເຮົາມາຕັດກ້ານ ຕັດກິ່ງແຕ່ງ ຕົກແຕ່ງກິ່ງມັນໃໝ່ຫັ້ນນະ ມັນກໍເລີຍປົ່ງຂຶ້ນມາໃໝ່ ແລ້ວກໍເອົາຝຸ່ນໃສ່ເນາະ ມັນກໍເລີຍແຕກເປັນໜ່ວຍອີກ ເປັນໜ່ວຍ ເປັນໝາກເພີ່ມອີກຫັ້ນນະ. ກະໝາກເຂືອມັນໃຊ້ໄດ້ ບໍ່ຄິດວ່າໝາກເຂືອມັນຊິໄດ້ໃຊ້ໄດ້ຍາວນານປານນີ້ຫັ້ນນະ ເພາະວ່າທຳມະດາມັນຈະແບບ ເຮົາຈະຫຼົກຖິ້ມເກືອບໝົດ ແລ້ວອັນນີ້ເຮົາຈົ່ງໄວ້ກິນເນາະ ແບບປະມານສີ່ຕົ້ນນີ້ແຫຼະ. ບໍ່ຄິດວ່າມັນຊິແຕກຂຶ້ນອີກ ແລ້ວສາມາດເກັບກິນໄດ້ອີກຫັ້ນນະ. ເພາະວ່າປະມານ ບາ ປະມານສາມມື້ ເຮົາຈຶ່ງສາມາດເກັບໄດ້ອີກເນາະ. ສຳລັບຜັກກູດ ເຮົາເກັບມື້ແລງວານຫັ້ນນະ ມັນກໍເລີຍບໍ່ມີ ມັນມີໜ້ອຍໜຶ່ງ ເກັບໄດ້ມັດດຽວ ເພາະວ່າເຮົາເກັບໄປລວກກິນນັ້ນແຫຼະ. ເກັບແລ້ວ ແລ້ວກໍມາລ້າງ ກະແບບໃຫ້ເຂົາເຈົ້າມີອັນເຮັດຫັ້ນນະ ໃຫ້ເຂົາເຈົ້າບໍ່ນັ້ນນະ ກະດີ ແຕ່ວ່າເຮັດຫຼາຍກໍບໍ່ໄດ້ເນາະ ເພິ່ນເຈັບແອວນະ ຜູ້ເຖົ້ານະ. ກໍພໍມີອັນເຮັດ ກໍພໍມີອັນນັ້ນ ໄດ້ເຮັດເລັກໆນ້ອຍໆເນາະ. ລາວກໍຊິມັກກວາດບ້ານ ຫຼົກຫຍ້າອີ່ຫຍັງຫັ້ນແຫຼະ ບ້ານກ້ຽງຢູ່ນຳລາວເດ້ ກວາດເຮືອນ ກວາດໃບໄມ້ ຈູດໃບໄມ້ ແລ້ວກໍເອົາເຖົ້າໃບໄມ້ທີ່ລາວຈູດຫັ້ນນະ ລາວກໍເອົາມາໃສ່ຜັກບົ້ງ ເອົາໄປໃສ່ຕົ້ນຮາກຕົ້ນໄມ້ນະ ຕົ້ນໄມ້ກໍງາມ ລາວຢູ່. ຄັນລາວບໍ່ເຈັບແອວບໍ່ຫຍັງຫັ້ນນະ ລາວກະໂອເຄເນາະ. ກະຄັນເວລາເຂົາເຈົ້າມີອີ່ຫຍັງເຮັດນະ ເຂົາເຈົ້າກະຊິມີຄວາມສຸກໃນໃຈເຂົາເຈົ້າຫັ້ນແຫຼະ ມັນກະຊິດີກວ່າເຂົາເຈົ້າຢູ່ລ້າໆເນາະ ວ່າງກະແບບວ່າ ຫຼັງຈາກທີ່ວ່າກິນເຂົ້າແລ້ວ ແລ້ວກະແບບຟັງຂັບ ຟັງເພງເພິ່ນໃດ ກະດີໃຈເນາະ ເຮັດໃຫ້ສຸຂະພາບຈິດລາວດີຂຶ້ນ ລາວມີແນວເຮັດຫັ້ນນະ ແລ້ວແບບມັນຮູ້ສຶກວ່າເວລາເຫັນເຂົາເຈົ້າມີຄວາມສຸກ ມີແບບສຸຂະພາບດີຫັ້ນນະ ເຮົາເປັນລູກເຮົາກະແບບວ່າດີໃຈແລ້ວເນາະ ສ່ຳນີ້ກະພໍແລ້ວເນາະ ກິນໄດ້ນອນຫຼັບ ດີໃຈແບບວ່າມັນໄດ້ຂາຍຫັ້ນນະທຸກຄົນ. ກະຊິພະຍາຍາມເນາະວ່າເວລາເກັບເອົາໄປຂາຍ ແລ້ວກະຊິເອົາເງິນມາໃຫ້ລາວທອນໄວ້ລະເດືອນໜຶ່ງຫັ້ນນະ ເຮົາກະຈັ່ງຊິມານັບເທື່ອໜຶ່ງເນາະ. ສຳລັບຄລິບນີ້ກະຊິມີເທົ່ານີ້ແຫຼະທຸກຄົນ ໂອກາດໜ້າຊິມາຖ່າຍໃຫ້ເບິ່ງໃໝ່.